ສະບາຍດີນັກຮຽນທຸກຄົນ, ຍິນດີຕ້ອນຮັບເຂົ້າສູ່ພາກທີສອງ ການນຳໃຊ້ Microsoft Excel EP ທີ 9 ການສ້າງກຣາຟຮູບແບບຕ່າງໆ. ຫົວຂໍ້ທີໜຶ່ງທີ່ເຮົາຈະຮຽນແມ່ນການສ້າງຊາດແຕ່ລະປະເພດ. ມາເບິ່ງວິທີການສ້າງບາຊາດແບບນີ້, ບາຊາດເປັນທາງນອກແບບນີ້. ໃນຮູບແບບຂອງບາຊາດມັນຈະມີຢູ່ຫຼາຍຮູບແບບ ຄືແບບ 2D ກັບແບບ 3D ແບບທາງຕັ້ງ ແບບທາງນອນ. ຢູ່ໃນຕົວຢ່າງນີ້ອາຈານຈະພາສ້າງແບບທາງນອນ ແບບ 2D ນີ້ກ່ອນ. ກ່ອນອື່ນແມ່ນໃຫ້ນັກຮຽນໄປ select ເອົາຂໍ້ມູນກ່ອນ ຄືຕົວຢ່າງຕົວນີ້ select ເອົາປຶບ ແລ້ວໄປຄລິກໃສ່ຕົວນີ້ insert ນີ້ ບາຊາດນີ້ ເຮົາຈະເລືອກເອົາເປັນ 2D ບາຊາດແບບທາງນອນເນາະ ແບບ stack ບາຊາດ. ຫຼັງຈາກນັ້ນເຮົາຈະໄປປ່ຽນຟອນ ຕົວຢ່າງຄືຕົວນີ້ ເປັນສະລັນທີ. ຖ້າຫາກວ່າເຮົາຕ້ອງການໃຫ້ເປັນຄືດັ່ງຕົວຢ່າງທີ່ອາຈານໃຫ້ເບິ່ງຕົວນີ້ ສີຟ້າອ່ອນເຮົາຈະໃຫ້ເປັນຕົວນີ້ ເປັນແຜນການ ແລະ ໂຕສີຟ້າເຂັ້ມຈະເປັນການປະຕິບັດຕົວຈິງ. ໃຫ້ເຮົາໄປແກ້ໄຂໂຕຊາດທີ່ວ່າເຮົາ insert ເຂົ້າມານີ້. ໃຫ້ນັກຮຽນຄລິກຂວາປຶບ ແລ້ວຄລິກໃສ່ format ເຮົາກໍຈະເຫັນແທັບຢູ່ເບື້ອງຂວາມືນີ້. ເຮົາສາມາດປັບສີຕ່າງໆນີ້. ກ່ອນອື່ນແມ່ນໃຫ້ນັກຮຽນໄປຄລິກໃສ່ຕົວນີ້ ຕົວສີສົ້ມນີ້ ຄືແຜນການ. ເຮົາຈະເລືອກເອົາເປັນ primary axis ກໍຄືເປັນໂຕທີໜຶ່ງເນາະ ຕົວນີ້. ແລ້ວຫຼັງຈາກນັ້ນເຮົາໄປຄລິກໃສ່ໂຕສີຟ້ານີ້ ປຶບ ເລືອກເອົາເປັນ secondary axis. ແລ້ວເຮົາຈະມາປັບຢູ່ທີ່ຕົວນີ້ gap width ນີ້ ເຮົາຈະປັບຂຶ້ນເນາະ. ເຮົາຄລິກໃສ່ປຶບ ປັບຂຶ້ນ ຫຼືວ່າໃຫຍ່ຂຶ້ນລົງນີ້ ຈະເຫັນເປັນລັກສະນະແບບນີ້. ໂຕ primary ເຮົາຈະປັບໃຫ້ມັນໃຫຍ່ຂຶ້ນກວ່າ secondary ເນາະ ຄືໂຕສີສົ້ມມັນໃຫຍ່ກວ່າໂຕສີຟ້າ ຈະໄດ້ເປັນລັກສະນະແບບນີ້. ແລ້ວເຮົາຈະໄປປ່ຽນສີໂຕສີສົ້ມເປັນສີຟ້າອ່ອນ. ສີຟ້າອ່ອນໝາຍເຖິງແຜນການ, ສີຟ້າເຂັ້ມໝາຍເຖິງພາກປະຕິບັດຕົວຈິງ ວ່າເຮົາໄດ້ເປົ້າໝາຍສ່ຳໃດ. ຄືເຮົາຈະເຫັນໃນຂໍ້ມູນເຮົານີ້ວ່າພາກປະຕິບັດຕົວຈິງໄດ້ຢູ່ 2000 ແຕ່ແຜນການເຮົາວາງໄວ້ຢູ່ 2200. ເຮົາກໍຈະເຫັນໂຕບາຊາດນີ້. ເຮົາມາທົດລອງປ່ຽນຕົວເລກເນາະ. ຍົກຕົວຢ່າງຄືແຜນການເຮົາຈະໃສ່ເປັນ 4000 ພາກປະຕິບັດຕົວຈິງເຮົາໃສ່ເປັນ 3500 ໂປຣແກຣມກໍຈະປັບຂະໜາດໃຫ້ອັດຕະໂນມັດໄດ້ໃນນີ້. ຫຼືວ່າຕົວນີ້ ຫາກວ່າພາກປະຕິບັດຕົວຈິງເກີນ ຕົວສີຟ້າເຂັ້ມກໍຈະກາຍສີຟ້າອ່ອນເນາະ ວ່າສີຟ້າເຂັ້ມເປັນພາກປະຕິບັດຕົວຈິງ ຟ້າອ່ອນເປັນແຜນການ. ຈະງ່າຍໃນການເບິ່ງ ໃນການປຽບທຽບ ຫຼືວ່າສ້າງບົດລາຍງານຕ່າງໆ. ຖ້າເຮົາຕ້ອງການໃສ່ຫົວຂໍ້ຂອງກຣາຟອັນນີ້ ເຮົາໄປຄລິກໃສ່ຕົວນີ້ Chart Title ກໍພິມໃສ່ເນາະ. ຕົວຢ່າງຄືຕົວນີ້ ສະຖິຕິການຊ່ວຍເຫຼືອ ເຮົາກໍຈະໄດ້ເປັນແບບນີ້. ຕົວຢ່າງຕົວທີສອງໃນການສ້າງຊາດ ໃນຕົວຢ່າງນີ້ແມ່ນເປັນຮູບແບບທີ່ວ່າເປັນ 100% ຄືຍົກຕົວຢ່າງຕົວສີຟ້ານີ້ຈະເປັນການຜະລິດ, ສີສົ້ມແມ່ນການຄ້າ, ສີຂຽວແມ່ນການບໍລິການ. ກ່ອນອື່ນແມ່ນໃຫ້ເຮົາໄປ select ເອົາຂໍ້ມູນກ່ອນ ແລ້ວໄປຄລິກໃສ່ insert ຄລິກໃສ່ບ່ອນນີ້ chart ເລືອກເອົາເປັນ 100% stack bar ນີ້ ຄລິກໃສ່ປຶບ ເຮົາກໍຈະໄດ້ເປັນຊາດເປັນລັກສະນະແບບນີ້ຂຶ້ນມາ. ໃຫ້ເຮົາໄປຄລິກໃສ່ທີ່ home ປ່ຽນຟອນກ່ອນເນາະ. ຫຼັງຈາກນັ້ນໃຫ້ນັກຮຽນໄປຄລິກໃສ່ຕົວນີ້ chart design ນີ້ ເຮົາຈະມາເລືອກເອົາຢູ່ບ່ອນ quick layout ເລືອກເອົາຮູບແບບຕົວນີ້ ເປັນຮູບແບບທີ່ສະແດງເປັນ layout 4 ນີ້ເນາະ layout ທີສີ່ນີ້. ເຮົາກໍຈະໄດ້ເປັນລັກສະນະຄ້າຍຄືກັບຕົວຢ່າງ ຄືເປັນເປີເຊັນຂຶ້ນມານີ້. ເຮົາສາມາດປ່ຽນສີຕາມທີ່ເຮົາຕ້ອງການ. ຕົວນີ້ເປັນສີຕົວໜັງສື ປ່ຽນສີຕົວໜັງສືປຶບ ຕົວນີ້ເປັນສີຂອງຊາດ. ເຮົາຈະປ່ຽນເອົາສີໃກ້ຄຽງກັບຕົວຢ່າງເລີຍເນາະ ປຶບ ຕົວນີ້ ແລ້ວໄປຄລິກໃສ່ຕົວນີ້ ປ່ຽນສີ ເອົາເປັນສີນີ້ກໍໄດ້ເນາະ. ເຮົາມາທົດລອງປ່ຽນຂໍ້ມູນເບິ່ງເນາະ. ຕົວຢ່າງຄືແຂວງໄຊສົມບູນນີ້ ເຮົາຈະປ່ຽນຕົວນີ້ເປັນ 50 ຕົວນີ້ເປັນ 35 ການບໍລິການເປັນ 15 ຊາດກໍຈະອັບເດດອັດຕະໂນມັດ ຕາມທີ່ເຮົາເຫັນຢູ່ເບື້ອງເທິງນີ້. ຫົວຂໍ້ຕໍ່ໄປ ມາເບິ່ງວິທີການສ້າງຊາດໃນຮູບແບບແຜນທີ່ 2D ຫຼື 3D. ກ່ອນອື່ນແມ່ນໃຫ້ເຮົາກະກຽມຂໍ້ມູນກ່ອນ ຄືຊື່ປະເທດມັນຈະຕ້ອງເປັນຊື່ພາສາອັງກິດ. ເຮົາຈະມີຂໍ້ມູນ ຄືຕົວຢ່າງໃນນີ້ແມ່ນ GDP ເປັນຕົວເລກ GDP ຂອງແຕ່ລະປະເທດ ແລະ ນັກຮຽນຈະຕ້ອງເຊື່ອມຕໍ່ອິນເຕີເນັດກ່ອນ. ຫຼັງຈາກນັ້ນເຮົາກໍມາເລືອກເອົາຂໍ້ມູນປຶບ ແລ້ວໄປຄລິກໃສ່ insert ຄລິກໃສ່ຕົວນີ້ນີ້ ບ່ອນ map ນີ້ ເ ລືອກເອົາເປັນ 3D Map ໃສ່ Open 3D Map ມັນຈະຂຶ້ນເປັນໜ້າຕ່າງແຜນທີ່ 3D ຂຶ້ນມາແບບນີ້. ໃຫ້ນັກຮຽນໄປຄລິກໃສ່ຢູ່ເບື້ອງຂວາມືນີ້ ມັນຈະມີຄຳວ່າ Location ຢູ່ບ່ອນນີ້ເນາະ ຈະຂຶ້ນເປັນ Country ໄວ້. ເຮົາຈະຄລິກໃສ່ Country and Region ໂຕນີ້. ຊ່ອງທີສອງ ເຮົາຈະເລືອກ Add Field ເປັນ GDP ກໍຈະຂຶ້ນເປັນ GDP ແບບນີ້. ເຮົາສາມາດເລືອກຮູບແບບ ຈະເປັນແບບວົງມົນກໍໄດ້ເນາະ ຫຼືວ່າແບບສີ ສະແດງເສດສີແບບນີ້ ຫຼືເຮົາຈະເລືອກເປັນແບບໄລ່ສີແບບນີ້ເນາະ. ລະບົບກໍຈະໃສ່ສີໃຫ້ ຖ້າເປັນສີເຂັ້ມກໍຄືຕົວເລກຫຼາຍ ສີຟ້າອ່ອນກໍຈະເປັນຕົວເລກໜ້ອຍ. ເຮົາສາມາດເລືອກສີໄດ້ຢູ່ບົນລຸ່ມນີ້ເນາະ ບົນ Color ນີ້ ເຮົາຈະເລືອກເອົາເປັນສີແບບໃດ ສາມາດເລືອກເອົາໄດ້ ປຶບ ຕົວນີ້. ຖ້າເຮົາຕ້ອງການສະແດງຊື່ປະເທດ ແມ່ນໃຫ້ໄປຄລິກໃສ່ຢູ່ບ່ອນນີ້ Map Label ກໍຈະຂຶ້ນເປັນຊື່ປະເທດຕ່າງໆຂຶ້ນມານີ້. ຈຸດປະສົງທີ່ວ່າເຮົາສ້າງແຜນທີ່ 3D ຢູ່ໃນ Excel ເພື່ອເປັນການນຳສະເໜີສະຖິຕິຕ່າງໆ ເຖິງວ່າເຮົາຈະຕ້ອງສ້າງເປັນຊີດ ກໍຄືເປັນສາກໃນການນຳສະເໜີ. ຢູ່ໃນຕົວຢ່າງເຮົາມີຊີດທີໜຶ່ງ ດຽວໃຫ້ນັກຮຽນໄປຄລິກໃສ່ຕົວນີ້ ຕັ້ງຄ່ານີ້ ເຮົາກໍຈະເຫັນເປັນຕົວນີ້ Effect ເລືອກ Effect ເປັນ Push In ຄືເປັນການຊູມເຂົ້າ ແລ້ວຕັ້ງຊື່ຊີດ ອາດຈະໃສ່ເປັນເລກ 1 ຕົວຢ່າງອັນນີ້ ແລ້ວຄລິກໃສ່ Change. ເວລາເຮົາຊູມເຂົ້າປຶບ ຕົວນີ້ເຮົາມາລອງເພລນີ້ປຶບ ກໍຈະເປັນການຊູມເຂົ້າ. ຖ້າຫາກວ່ານັກຮຽນບໍ່ຕ້ອງການແຜນທີ່ເປັນແບບ 3D ຕ້ອງການເປັນແບບ 2D ກໍໄປຄລິກໃສ່ບ່ອນນີ້ Flat Map ນີ້ ກໍຈະເປັນແຜນທີ່ຮູບແບບ 2D ຂຶ້ນມາ. ນອກຈາກນັ້ນ ນັກຮຽນຍັງສາມາດສ້າງເປັນວິດີໂອການນຳສະເໜີ ຄືເຮົາຈະສ້າງເປັນສາກເປັນສາກຂຶ້ນມານີ້ ໃຫ້ໄປຄລິກໃສ່ຢູ່ບ່ອນນີ້ New Scene ນີ້ ເລືອກເອົາເປັນ Copy ຄືເປັນການ Copy ຮູບແບບມາ ພໍຈະປັບແຕ່ງຮູບແບບຕ່າງໆ ຄືຊູມອອກນີ້ ນັກຮຽນສາມາດໄປສຶກສາເພີ່ມເຕີມໄດ້ ໄປທົດລອງໃຊ້ເບິ່ງ. ຫຼັງຈາກທີ່ວ່າເຮົາປັບແຕ່ງແລ້ວ ເຮົາໄປຄລິກໃສ່ Create Video ປຶບ ຕົວນີ້ ແລ້ວໃຫ້ໄປຄລິກໃສ່ບ່ອນ Create ເລືອກພື້ນທີ່ທີ່ຈະຈັດເກັບ ຕັ້ງຊື່ໄຟລ໌ວິດີໂອ ຄລິກໃສ່ Save ລໍຖ້າວິດີໂອສຳເລັດ. ຫຼັງຈາກນັ້ນເຮົາໄປຄລິກໃສ່ທີ່ Open ເຮົາກໍຈະໄດ້ວິດີໂອທີ່ວ່າສ້າງຈາກ Microsoft Excel. ຂໍ້ຕໍ່ໄປ ມາເບິ່ງວິທີການສ້າງ Donut Chart. ຄືໃນຕົວຢ່າງນີ້ ເຮົາຈະມີຊາດເປັນວົງມົນແບບນີ້ ເວລາເຮົາອັບເດດປຶບ ວົງມົນຕົວນີ້ກໍຈະອັບເດດໄປເຊັ່ນດຽວກັນ. ຢ່າງຄືຕົວນີ້ 34 ກໍຈະປ່ຽນເປັນອັດຕະໂນມັດແບບນີ້. ໃຫ້ນັກຮຽນໄປຄລິກໃສ່ Sheet Sample 2 ນີ້ ເປັນຕົວຢ່າງຕົວທີສອງ ເຮົາມີຂໍ້ມູນຕົວຢ່າງຢູ່ນີ້ ແລ້ວໄປຄລິກໃສ່ Insert ຄລິກໃສ່ຕົວນີ້ ເລືອກເປັນໂດນັດນີ້. ຢູ່ໃນຕອນທຳອິດແມ່ນຈະບໍ່ມີຂໍ້ມູນຫຍັງສະແດງຂຶ້ນມາດອກ. ໃຫ້ນັກຮຽນໄປຄລິກນີ້ ແລ້ວຄລິກຂວາ Select Data ປຶບ ຂຶ້ນມາ ໃຫ້ໄປຄລິກໃສ່ທີ່ Add ຕົວນີ້ ກໍຈະຂຶ້ນເປັນໜ້າຕ່າງແບບນີ້. Series Name ເຮົາຈະຕັ້ງເປັນ Series ກໍຄືເປັນເລກອັນດັບໄປ. ໂຕຫ້ອງທີສອງ ເຮົາຈະພິມໃສ່ເປັນເລກ 1.1.1 ໄປເລີຍ ໃຫ້ໄດ້ເລກ 1 ຢູ່ 24 ໂຕ ເພື່ອວ່າຈະໄດ້ແບ່ງວົງມົນນີ້ໃຫ້ເປັນ 24 ສ່ວນ. ຄລິກໃສ່ໂອເຄ ເຮົາກໍຈະໄດ້ຊາດເປັນລັກສະນະວົງມົນແບບນີ້. ໃຫ້ໄປຄລິກໃສ່ເຄື່ອງໝາຍບວກປຶບ ແລ້ວຄລິກກົດໝາຍຕິກຢູ່ບ່ອນ Legend ນີ້ອອກ ຕົວເລກກໍຈະຫາຍໄປແລ້ວ. ໃຫ້ຄລິກຂວາໃສ່ຢູ່ບ່ອນຊາດນີ້ ຄລິກໃສ່ Format Data Series ນີ້ປຶບເນາະ ຄລິກໃສ່ຕົວນີ້ Solid ນີ້ ເລືອກສີ ເຮົາຈະເອົາເປັນສີຟ້າອ່ອນແບບນີ້. ໃສ່ Format Shape Outline ຕົວນີ້ ເຮົາຈະເອົາເປັນສີຂາວແບບນີ້ ເລືອກຂະໜາດເສັ້ນ ກໍຈະໄດ້ເປັນລັກສະນະແບບນີ້. ໃຫ້ນັກຮຽນໄປຄລິກໃສ່ຢູ່ບົນເສັ້ນຢູ່ນອກນີ້ ຂອບສີ່ຫຼ່ຽມນີ້ ແລ້ວຄລິກໃສ່ Fill ເລືອກເປັນ No Fill. ໂຕ Shape Outline ຈະເລືອກເປັນ No ຄືກັນເນາະ No Outline ເພື່ອບໍ່ໃຫ້ມີເສັ້ນຢູ່ຂອບນອກນີ້. ວົງມົນຕົວທີໜຶ່ງແລ້ວ ໃຫ້ນັກຮຽນໄປຄລິກຂວາໃສ່ບ່ອນນີ້ປຶບ ແລ້ວຄລິກໃສ່ Select Data. ເຮົາຈະໄປຄລິກໃສ່ບ່ອນປຸ່ມນີ້ ປຸ່ມ Add ນີ້ ປຸ່ມເພີ່ມນີ້ ຄລິກໃສ່ປຶບ ມັນຈະຂຶ້ນເປັນໜ້າຕ່າງຂຶ້ນມາແບບນີ້. ຫ້ອງທີໜຶ່ງ Series Name ເຮົາຈະໃສ່ເປັນ ຕົວນີ້ ຕິກໃສ່ຊື່ນີ້ ຫຼືວ່າພິມໃສ່ກໍໄດ້ເນາະ ເຮົາຈະເລືອກເປັນ TikTok. ຫ້ອງທີສອງ Series Value ເຮົາຈະໄປຕິກເອົາຕົວນີ້ ສອງຫ້ອງນີ້ ຄລິກໃສ່ໂອເຄ. ເຮົາຈະມີຂໍ້ມູນຢູ່ສອງຊຸດ ຄືຕົວນີ້ ໄປຕັ້ງຄ່າໃຫ້ກັບໂຕນີ້ ເຮົາຈະໄປຕິກເອົາໂຕຂອບນອກເນາະ ຄລິກຂວາໃສ່ ເລືອກເປັນ Change Series Chart Type. ຕໍ່ໄປແມ່ນເຮົາຈະມາເລືອກເອົາຊື່ໂຕ TikTok ນີ້ ແລ້ວມາຕິກໃສ່ໂຕນີ້ Secondary Axis ແລ້ວຄລິກໃສ່ໂອເຄ. ເຮົາກໍຈະໄດ້ເປັນຮູບແບບແບບນີ້. ຕົວຢ່າງເຮົາຈະມາລອງອັບເດດເບິ່ງເນາະ 25 75. ຕົວສີຟ້າແມ່ນໝາຍເຖິງໂຕ 25 75 ແມ່ນໂຕສີສົ້ມ. ຈະກົດ Ctrl Z ກັບຄືນ. ໃຫ້ນັກຮຽນຄລິກໃສ່ໂຕສີສົ້ມນີ້ ແລ້ວຄລິກໃສ່ບ່ອນຖັງສີເນາະ ເຮົາຈະເລືອກເປັນ No Fill ຄືບໍ່ໃສ່ສີ. ເຮົາຈະສັງເກດເຫັນໂຕພື້ນຫຼັງ ທີ່ວ່າເຮົາແບ່ງສ່ວນໂດຍໃສ່ເລກ 1 ຄືສີ່ໂຕນີ້. ຕົວສີຟ້າເຂັ້ມແມ່ນເປັນ Secondary Axis ກໍຄືຕົວທີສອງ ສ່ວນຕົວທີໜຶ່ງແມ່ນຕົວຢູ່ເບື້ອງຫຼັງນີ້ ເປັນຕົວທີໜຶ່ງ ກໍຄືຕົວທາງເບື້ອງຫຼັງແມ່ນຈະບໍ່ມີການອັບເດດຫຍັງ ຈະອັບເດດຕັ້ງແຕ່ຕົວທີສອງ ຄືຂໍ້ມູນຕົວອັບເດດແມ່ນໂຕ 63 ນີ້ ຕົວອັບເດດ. ເຮົາໄດ້ຊາດແບບນີ້ແລ້ວ ເຮົາໄປຄລິກໃສ່ເຄື່ອງໝາຍບວກ ຄລິກໃສ່ Chart Title ເຮົາຈະພິມໃສ່ຕົວຢ່າງຄື TikTok. ຖ້າຫາກວ່າເຮົາຕ້ອງການສ້າງເປີເຊັນໃສ່ທາງກາງນີ້ ແບບຕົວຢ່າງນີ້ ໃຫ້ນັກຮຽນໄປຄລິກໃສ່ Text ເລືອກເປັນ Text Box ຫຼືວ່າເລືອກເອົາ WordArt. ໃນນີ້ອາຈານເລືອກເອົາ Text Box ແລ້ວມາຄລິກສ້າງໃສ່ບ່ອນກາງມຸມບົນນີ້ ປຶບ. ຫຼັງຈາກທີ່ວ່າເຮົາສ້າງ Text Box ຂຶ້ນມາແລ້ວ ແມ່ນຫ້າມພິມໃສ່ບ່ອນນີ້ເລີຍເນາະ. ເຮົາຈະໄປຄລິກໃສ່ຢູ່ບ່ອນ FX ນີ້ ບ່ອນ Formula Bar ນີ້ ໝາຍເທົ່າກັບໃສ່ ເທົ່າກັບ ແລ້ວມາຕິກເອົາຢູ່ບ່ອນນີ້ ຄືຕົວຢ່າງຕິດຕາມນີ້ເນາະ ຜູ້ຕິດຕາມ ຫຼືວ່າບໍ່ຕິດຕາມ ແລ້ວກົດ Enter ເຮົາຈະຂຶ້ນເປັນຕົວເລກທີ່ວ່າເຮົາພິມໃນຕົວກະດາດ. ປັບແຕ່ງຮູບແບບຕົວໜັງສືຕາມທີ່ເຮົາຕ້ອງການ ກໍຈະໄດ້ເປັນລັກສະນະແບບນີ້. ເຮົາມາທົດລອງປ່ຽນເບິ່ງເນາະ ຄືຕົວນີ້ປ່ຽນເປັນ 54 ປຶບ ຕົວນີ້ກໍຈະເປັນ 54 ຄືກັນ 15% ຕົວນີ້ກໍເປັນ 15%. ຫຼັງຈາກເຮົາໄດ້ຮູບແບບແລ້ວ ເຮົາກໍສາມາດ copy ມາປ່ຽນຂໍ້ມູນຕາມທີ່ເຮົາຕ້ອງການ. ຫົວຂໍ້ຕໍ່ໄປ ມາເບິ່ງວິທີການສ້າງ Pivot Chart, Pivot Table ກັບ Slicer. ເຊິ່ງໃນຕົວຢ່າງຕົວນີ້ແມ່ນອາຈານສ້າງໄວ້ແລ້ວ ມັນຈະມີຕົວນີ້ເປັນ Pivot Table ຕรงກາງນີ້ເປັນ Pivot Chart ແລະ ເບື້ອງຂວາມືເປັນ Slicer. ເວລາເຮົາໄປຄລິກໃສ່ຕົວນີ້ປຶບ ຢູ່ບ່ອນໝວດໝູ່ສິນຄ້ານີ້ ຊາດກໍຈະອັບເດດໄປຕາມທີ່ເຮົາເລືອກ ເຊິ່ງວ່າຈະແຕກຕ່າງຈາກຊາດທົ່ວໄປທີ່ວ່າເຮົາສ້າງ. ຍົກຕົວຢ່າງຢູ່ໃນນີ້ ເຮົາຕ້ອງການຢາກຮູ້ຍອດຂາຍຂອງພະນັກງານຄົນໜຶ່ງ ຈະຕິກເອົາປຶບ ຊື່ພະນັກງານ. ພະນັກງານຄົນນີ້ຈະຂາຍໝວດສິນຄ້າໄດ້ແຕກຕ່າງກັນໃນແຕ່ລະໝວດ ກໍຄືໄດ້ໜ້ອຍຫຼາຍຕ່າງກັນ. ຖ້າເຮົາຕ້ອງການເຈາະຈົງລົງໄປອີກວ່າໝວດເຄື່ອງໄຟຟ້າ ຕິກເອົາປຶບ ກໍຈະຮູ້ວ່າໝວດເຄື່ອງໄຟຟ້າ ພະນັກງານຜູ້ນີ້ຂາຍໝວດເຄື່ອງໄຟຟ້າໄດ້ເທົ່ານີ້ ຈະຕິກເອົາຕົວນີ້ອອກ. ຫຼືວ່າຕ້ອງການເບິ່ງລາຍຊື່ແຕ່ລະຄົນ ສະຖິຕິມັນຈະປ່ຽນໄປແບບອັດຕະໂນມັດແບບນີ້. ເຮົາໄປເບິ່ງວິທີການສ້າງສະຖິຕິແບບນີ້ກັນເດີ. ກ່ອນອື່ນແມ່ນໃຫ້ນັກຮຽນກະກຽມຂໍ້ມູນແບບນີ້ ແລ້ວ select ເອົາຂໍ້ມູນນີ້ ໄປຄລິກໃສ່ທີ່ Insert ຄລິກໃສ່ Pivot Chart ເລືອກເອົາ Pivot Chart ເຮົາກໍຈະເຫັນໜ້າຕ່າງຂຶ້ນມາແບບນີ້. ຕໍ່ໄປແມ່ນເຮົາໄປຄລິກໃສ່ ໂອເຄ ກໍຈະເຫັນເປັນໜ້າຕ່າງຂຶ້ນມາແບບນີ້. ເຮົາສາມາດປັບແຕ່ງຕົວຮູບແບບຕົວຢູ່ທາງກາງນີ້ໄດ້. ຕົວທາງກາງເປັນ Pivot Chart ຕົວເບື້ອງຊ້າຍມືຈະເປັນ Pivot Table ຄືສະແດງຂໍ້ມູນຕ່າງໆ ຕົວນີ້. ເວລານັກຮຽນໄປຄລິກໃສ່ຕົວເບື້ອງຊ້າຍມືນີ້ ຢູ່ແຖບເບື້ອງເທິງຈະຂຶ້ນເປັນ Pivot Table ຕົວຢູ່ກາງນີ້ ຄລິກໃສ່ປຶບ ຈະຂຶ້ນເປັນ Pivot Chart. ເຮົາຈະປັບແຕ່ງຕາມທີ່ເຮົາຕ້ອງການກ່ອນ. ພາຍຫຼັງທີ່ວ່າເຮົາປັບແຕ່ງແລ້ວ ໃຫ້ເຮົາມາເລືອກເອົາຢູ່ເບື້ອງນີ້ Pivot Chart Field ນີ້. ເວລາເຮົາຄລິກໃສ່ນີ້ປຶບ ຢູ່ໃນຕົວຢ່າງນີ້ ເຮົາຈະເລືອກເອົາຕົວນີ້ ໝວດສິນຄ້າປຶບ ຕິກເອົາມູນຄ່າ. ຫຼັງຈາກນັ້ນກໍປັບປ່ຽນຟອນ ຕໍ່ໄປໃຫ້ນັກຮຽນຄລິກໃສ່ຢູ່ບົນ Pivot Chart ຄລິກໃສ່ Pivot Chart Analysis ແລ້ວໄປຄລິກໃສ່ຢູ່ບົນນີ້ ໄອຄອນຕົວນີ້ Insert Slicer. Insert Slicer ແມ່ນໃຊ້ສຳລັບເປັນການຕ້ອງຂໍ້ມູນຄືກັນກັບ Filter ອາດຈະເປັນປຸ່ມ ຢ່າງຕົວຢ່າງອາຈານໃຫ້ເບິ່ງກໍຕົວນີ້. ແລ້ວຄລິກໃສ່ປຶບ ເຮົາຈະຕິກເອົາຕົວນີ້ ໝວດສິນຄ້າກັບພະນັກງານຂາຍ ແລ້ວໄປຄລິກໃສ່ໂອເຄ. ມັນຈະຂຶ້ນເປັນສອງແຖບຂຶ້ນມາແບບນີ້ ຈະມີໝວດສິນຄ້າກັບຊື່ພະນັກງານຂາຍ. ຢູ່ແຖບເບື້ອງເທິງກໍຈະມີເປັນ Slicer Style ສາມາດເລືອກຮູບແບບສີສັນຕ່າງໆ ປັບແຕ່ງໄດ້ຕາມທີ່ເຮົາຕ້ອງການ. ໃຫ້ນັກຮຽນສັງເກດຢູ່ເບື້ອງຊ້າຍມືນີ້ ຢູ່ບົນ Pivot Table ນີ້ ຕົວຢູ່ກາງນີ້ເປັນ Pivot Chart ຕົວເບື້ອງຂວາມື Slicer. ເວລາເຮົາຄລິກເຂົ້າປຶບ ຂໍ້ມູນກໍຈະປ່ຽນໄປຕາມທີ່ເຮົາເລືອກ. ໄປເບິ່ງຕົວຢ່າງຕົວທີສອງໃນການໃຊ້ Pivot Chart. ກ່ອນອື່ນໃຫ້ເຮົາໄປເລືອກຂໍ້ມູນກ່ອນ ຄືແບບນີ້ ແລ້ວໄປຄລິກໃສ່ Insert ຄລິກໃສ່ ເລືອກເອົາ ແລ້ວຄລິກໃສ່ໂອເຄ. ໂປຣແກຣມກໍຈະສ້າງຊີດໃໝ່ຂຶ້ນມາແບບນີ້. ເຮົາຈະປັບແຕ່ງໂຕ Pivot Chart ນີ້. ໂຕ Pivot Chart ນີ້ ເຮົາຕ້ອງການໃຫ້ມັນສະແດງເປັນລາຍການສິນຄ້າ ອາດຈະຕິກເອົາລາຍການສິນຄ້າ ແລ້ວໄປຕິກເອົາໂຕມູນຄ່ານີ້ປຶບ ກໍຈະຂຶ້ນເປັນລັກສະນະແບບນີ້. ຕໍ່ໄປເຮົາກໍປັບແຕ່ງ Pivot Table ຄືຕາລາງຢູ່ຊ້າຍມືນີ້ ໃສ່ເສັ້ນຫຍັງຕ່າງໆເນາະ ຕົວນີ້. ຫຼັງຈາກນັ້ນໄປຄລິກໃສ່ຕົວນີ້ Pivot Chart ນີ້ ຄລິກໃສ່ Insert Slicer ແລ້ວເຮົາຈະເລືອກເອົາຕົວນີ້ເປັນໝວດໝູ່ສິນຄ້າ ແລ້ວຄລິກໃສ່ໂອເຄ. ຖ້ານັກຮຽນຕ້ອງການຈະປ່ຽນຮູບແບບຊາດຕົວນີ້ເປັນຊາດຕ່າງໆ ຢາກປ່ຽນເປັນຮູບແບບອື່ນ ເຮົາກໍສາມາດປ່ຽນໄດ້. ໃຫ້ນັກຮຽນໄປຄລິກໃສ່ Change Chart Type ນີ້ ເຮົາຈະເລືອກເອົາຕົວຢ່າງຄືຕົວນີ້ ເລືອກເອົາເປັນ Pie Chart ແລ້ວຄລິກໃສ່ໂອເຄ. ເລືອກຮູບແບບສີສັນຕ່າງໆ ຫຼືວ່າຮູບແບບ Layout ການສະແດງຕ່າງໆ ແບບນີ້ ປັບແຕ່ງພື້ນຫຼັງ. ຫຼັງຈາກທີ່ເຮົາປັບແຕ່ງແລ້ວ ເຮົາມາທົດລອງຄລິກໃສ່ຢູ່ບົນ Slicer. ເວລາເຮົາໄປຄລິກໃສ່ຢູ່ບົນນີ້ ໝວດປະຕູ ໃນໂປ່ງຢ້ຽມ ກໍຈະຂຶ້ນເປັນໝວດເຄື່ອງສຸຂະພັນ ກໍຈະຂຶ້ນແບບນີ້ ຫຼືວ່າເຄື່ອງໄຟຟ້າ ເຄື່ອງໃຊ້ພາຍໃນເຮືອນ. Pivot Chart ແລະ Slicer ເປັນເຄື່ອງມືໜຶ່ງທີ່ວ່າສ້າງຊາດ ແລະ ສາມາດອັບເດດໄດ້ແບບ Real Time ຄືເປັນເຄື່ອງມືໜຶ່ງທີ່ວ່າຊ່ວຍໃນການສ້າງບົດລາຍງານໃຫ້ງ່າຍຂຶ້ນ ໄວຂຶ້ນ. ສິ່ງທີ່ນັກຮຽນໄດ້ຮຽນຢູ່ໃນພາກທີສອງ ການນຳໃຊ້ Microsoft Excel EP ທີ 9 ການສ້າງກຣາຟຮູບແບບຕ່າງໆ. ຫົວຂໍ້ທີໜຶ່ງທີ່ນັກຮຽນໄດ້ຮຽນແມ່ນກ່ຽວກັບການສ້າງຊາດແບບ 2D bar chart ຄືແບບທາງນອນ ຮູບແບບຊາດແບບທາງນອນ ຈະມີການສ້າງໃນຮູບແບບທີ່ວ່າເປັນຕາມແຜນ ຫຼືວ່າການປະຕິບັດຕົວຈິງ. ຫົວຂໍ້ທີສອງ ນັກຮຽນໄດ້ຮຽນກ່ຽວກັບການສ້າງຊາດທີ່ແບບລັກສະນະເປັນແບບ 100% ຄື 100 full stack chart ນີ້. ແລະ ຫົວຂໍ້ທີສາມ ນັກຮຽນໄດ້ຮຽນກ່ຽວກັບການສ້າງຊາດແບບ 3D map ຄືສ້າງຊາດສະແດງຂໍ້ມູນຢູ່ໃນຮູບແບບແຜນທີ່. ຫົວຂໍ້ທີສີ່ ນັກຮຽນໄດ້ຮຽນກ່ຽວກັບການສ້າງເປັນຊາດ ຫຼືວ່າການສະແດງແບບໂດນັດ ເປັນແບບວົງມົນທີ່ມີການອັບເດດແບບ Real Time. ຫົວຂໍ້ທີຫ້າ ເປັນການສ້າງ Pivot Chart, Pivot Table ແລະກໍ Slicer ຢູ່ໃນການສະແດງຂໍ້ມູນ, ການອັບເດດຂໍ້ມູນຕ່າງໆ ຫຼືວ່າງ່າຍ ຊ່ວຍໃນການສ້າງບົດລາຍງານ ຫຼືວ່າບົດນຳສະເໜີຕ່າງໆ. ຂອບໃຈທຸກໆທ່ານ, ຂອບໃຈທຸກໆທ່ານ. ພົບກັນ EP ຕໍ່ໄປ.